ມາຕະຫຼອດຄືນ. ມື້ເຊົ້າເຮົາກໍໄດ້ມາຊ້ຳເຊົ້າອີກ ໂດຍການໄຫວ້ພະ ສູດມົນ ນັ່ງສະມາທິ ແຜ່ບຸນແຜ່ກຸສົນ ກໍນັບວ່າເຮົາໄດ້ເພີ່ມພູນບຸນບາລະມີໃຫ້ກັບຕົວເອງຍິ່ງໆຂຶ້ນໄປ. ກ່ອນຈະແຈ້ງທຳມະຮັບອະລຸນ ຫຼືວ່າກ່ອນວ່ານີ້ກໍຈະໄດ້ໂອ້ລົມທຳມະສູ່ຟັງຕາມທີ່ເວລາຈະມີ. ຢາກຈະເວົ້າກ່ຽວກັບການເຮັດຊົ່ວເຮັດດີເນາະ ສູ່ຟັງ. ຄົນເຮັດຊົ່ວກັບຄົນເຮັດດີ ຢູ່ໃນໂລກມີສອງພວກນີ້ລະ ບໍ່ເກີນນີ້. ແຕ່ວ່າຖ້າແຈກແຈງໄປແລ້ວກໍຫຼາຍເດ້ ຖ້າຈຳແນກແຈກແຈງກໍສະບັດຫຼາຍອອກໄປເນາະ. ເພິ່ນວ່າຄົນເຮັດຊົ່ວນີ້ ກໍຖືວ່າເປັນຄົນຊົ່ວແລ້ວເນາະ ເຮັດບໍ່ດີນີ້ນະ ກໍເອີ້ນວ່າເປັນຄົນຊົ່ວ. ແຕ່ວ່າຄົນນັ້ນຊວນຄົນອື່ນເຮັດຊົ່ວ ເພິ່ນເອີ້ນວ່າຫຍັງບາດນີ້? ແມ່ນຕຸນີ ຄົນເຮັດບໍ່ດີກໍເອີ້ນວ່າຊົ່ວແລ້ວ ແລ້ວກໍຊວນໝູ່ເຮັດຊົ່ວ ກໍເອີ້ນວ່າຄົນປະເພດໃດອີກ? ຄົນຊົ່ວຍິ່ງກວ່າຄົນຊົ່ວ ແມ່ນບໍ່ລະ? ຍັງຊົ່ວບໍ່ພໍເດ້ ຕົວເອງເຮັດບໍ່ດີກໍຊົ່ວແລ້ວ ໄປຊວນໝູ່ເຮັດກໍຊົ່ວ ພໍໃຈໃນການທຳຄວາມຊົ່ວນັ້ນກໍຊົ່ວອີກ ແລ້ວກໍສັນເສີນໃນການເຮັດຄວາມຊົ່ວນັ້ນ ເອີ້ນວ່າຊົ່ວຕື່ມອີກ. ຈັກຊົ່ວແລ້ວບາດນີ້ເຈົ້າວ່າ ສີ່ຊັ້ນພຸ້ນເດ້ ຊົ່ວສີ່ຊັ້ນພຸ້ນນະ. ໜຶ່ງ ຕົວເອງເຮັດຊົ່ວ, ສອງ ໄປຊວນຄົນອື່ນເຮັດຊົ່ວ, ສາມ ພໍໃຈໃນຄວາມຊົ່ວນັ້ນ, ສີ່ ສັນລະເສີນໃນການເຮັດຄວາມຊົ່ວ. ຊົ່ວສີ່. ຄົນສ່ວນຫຼາຍຄິດວ່າເນາະ ເຮົາເຮັດຊົ່ວ ເຮົາເຮັດຊົ່ວນີ້ລະ ກໍຊວນໝູ່ເຮັດຊົ່ວ ປ້າ ກໍບາບແລ້ວເນາະ. ແຕ່ວ່າລືມໄປເດ້ ລືມໄປ ລືມອັນໃດລະ? ລືມສອງຂໍ້ຫຼັງນີ້. ພໍໃຈໃນການເຮັດຊົ່ວນີ້ ແລະກະສັນລະເສີນໃນການເຮັດຊົ່ວ. ໂອ້ ວ່າຊັ້ນ ເພິ່ນບອກວ່າຄົນເຮັດແບບນີ້ນີ້ເປັນຈັ່ງໃດ? ພະພຸດທະອົງເພິ່ນໄດ້ຕັດວ່າ ເໝືອນວ່າເອົາຕົວເອງນີ້ນະ ໄປໄວ້ໃນນະລົກ. ໂຍນຕົວເອງລົງໄປໃນນະລົກ. ເພິ່ນບອກວ່າ ສ່ຳວ່າເອົາຕົວເອງນີ້ ຖິ້ມຕົວເອງລົງໄປໃນນະລົກ ຫຼືວ່າສ່ຳວ່າເຮົານີ້ໂດດລົງໄປໃນນະລົກແລ້ວ. ອັນນີ້ນີ້ ຕ້ອງຈຳໃຫ້ດີໃນຕົວນີ້ເດ້ເນາະ. ບັດນີ້ຄົນດີກໍຄືກັນເດ້ ຄົນດີກໍມີ ຄົນດີເຮັດດີກໍເອີ້ນວ່າຄົນດີແຫຼະ. ທຳຄຸນງາມຄວາມດີກໍເອີ້ນວ່າຄົນດີ ເປັນຄົນດີທຳມະດາເດ້. ຄົນທີ່ຊັກຊວນຄົນອື່ນເຮັດດີ ເປັນຄົນດີ ເປັນປະເພດທີ່ດີກວ່າຄົນດີອີກ ແມ່ນບໍ່? ດີຍິ່ງກວ່າຄົນດີອີກ. ແລະຄົນຈຳພວກທີສາມ ພໍໃຈໃນການທຳຄຸນງາມຄວາມດີ ອີກໄດ້ສີ່ ອີກໄດ້ອັນເພີ່ມໄປອີກແລ້ວເດ້. ແລະກໍສຸດທ້າຍ ສັນລະເສີນໃນການທຳຄຸນງາມຄວາມດີ. ເຫັນວ່າມັນເປັນຊັ້ນໆໆໆຢູ່ເດ້. ສີ່ຊັ້ນເນາະ ດີໜຶ່ງ ດີສອງ ດີສາມ ດີສີ່ ປາດໂທ້ ດີສີ່ພຸ້ນເດ້. ໃນເລື່ອງນີ້ເນາະ ຈະໄດ້ຍົກ ພະພຸດທະເຈົ້າໄດ້ຕັດໄປໃນກຳມະບົດ ກຳມະບົດວັກ ໃນອັງຄຸດຕະລະນິກາຍ ຈະຕຸກກະນິບາດ ມາໂອ້ລົມສູ່ຟັງ. ພະເຈົ້າວ່າ ພິກຂຸທັງຫຼາຍ ກຳສີ່ປະການ ກຳສີ່ຢ່າງນີ້ ກຳສີ່ຢ່າງ ກຳສີ່ຢ່າງຄື ມີຫຍັງແດ່? ກຳສີ່ຢ່າງນີ້ ບຸກຄົນເຮັດແລ້ວ ແລ້ວກໍເຮັດແລ້ວກໍຄືວ່າເຮັດໃຫ້ຫຼາຍນີ້ນະ ພະຍາຍາມເຮັດນີ້ນະ ຈະເຮັດໃຫ້ບຸກຄົນນັ້ນຕົກນະລົກ ແລະກໍເຮັດໃຫ້ເໝືອນວ່າທຳຕົວເອງໃຫ້ໄປຢູ່ ຕັ້ງຢູ່ໃນນະລົກ. ນີ້ເພິ່ນເລີ່ມຈັ່ງຊີ້ ເພິ່ນເລີ່ມແບບນີ້. ກຸສົນລະກຳມະບົດນີ້ມີເທົ່າໃດ? ແມ່ອຳມາລານີ້ ຮູ້ບໍ່ ອະກຸສົນກຳມະບົດນີ້ມີເທົ່າໃດ? ບໍ່ຮູ້ເນາະ. ກຳມະບົດນີ້ເອີ້ນວ່າທາງແຫ່ງການທຳກຳ. ອະກຸສົນກຳມະບົດກໍມີ 10 ກຸສົນກຳມະບົດກໍມີ 10 ເນາະ. ຖ້າເຮົາຈະເຂົ້າໃຈແຕ່ວ່າ ທຸດຈະລິດ 10 ສຸດຈະລິດ 10 ນັ້ນເອງ. ກາຍະກຳມີສາມ ວະຈີກຳສີ່ ມະໂນກຳສາມ. ກາຍະກຳສາມມີຫຍັງແດ່ລະ? ຂ້າສັດ ລັກຊັບ ປະພຶດຜິດກາມເນາະ. ກາຍະກຳມີສາມຢ່າງເນາະ. ວະຈີກຳສີ່ ມີຕົວະ ດ່າ ສໍ້ສຽດ ເວົ້າຫຼາຍ ສີ່ຢ່າງ. ມະໂນກຳມີສາມ ໂລບຢາກໄດ້ຂອງຄົນອື່ນມາເປັນຂອງຕົວເອງ, ພະຍາບາດອາຄາດປອງຮ້າຍຄົນອື່ນ ແລ້ວກໍເປັນມິດສາທິດຖິ. ເຫັນບໍ່? ສາມ ສີ່ ສາມ ເປັນເທົ່າໃດ? ສາມ ສີ່ ສາມ ເປັນ 10 ພໍດີ. ທາງດ້ານບໍ່ດີມີ 10 ເດ້. ທາງດ້ານດີລະ ແມ່ຕູ້ນີ້ມີເທົ່າໃດ? ດ້ານບໍ່ດີ 10 ທາງດ້ານດີມີເທົ່າໃດ? 10 ຄືກັນ. ບາດນີ້ແຕ່ລະດ້ານເດີ ບາດນີ້ເດີ ຕ້ອງຟັງໃຫ້ດີເດ້ ໂຕນີ້ນະ. ຖ້າຟັງບໍ່ດີຈະເຂົ້າໃຈຍາກ. ເອົາຂໍ້ທີໜຶ່ງມາ ບາດນີ້ ຕັ້ງ ເອົາຂໍ້ທີໜຶ່ງມາເປັນຕົວຕັ້ງ. ຂໍ້ທີໜຶ່ງຄື ແມ່ຕູ້ຕາວ່າໃນຂໍ້ທີໜຶ່ງ ຮະ? ເບິ່ງດູ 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 ຮະ? ແມ່ນບໍ່ລະ? ໃຈລອຍອ່ອງລ່ອງ ອ່ອງລ່ອງໄປ. ກຳມະບົດເນາະ ອະກຸສົນກຳມະບົດ 10 ຂໍ້ທີໜຶ່ງວ່າຈັ່ງໃດ? ອະກຸສົນລະກຳມະບົດ 10 ປະການ ຂໍ້ທີໜຶ່ງວ່າຈັ່ງໃດ? ຂໍ້ທີໜຶ່ງວ່າຈັ່ງໃດ? ຂ້າສັດນັ້ນຕົວະ. ເອົາ ເບິ່ງເດີ ບາດນີ້ເອົາຂໍ້ທີໜຶ່ງມາຕັ້ງເດີ. ຂ້າສັດ ໜຶ່ງ ຊວນໃຫ້ຄົນອື່ນຂ້າສັດ ສອງ ສາມ ພໍໃຈໃນການຂ້າສັດ ສີ່ ສັນລະເສີນການຂ້າສັດ. ເຫັນບໍ່? ເຮົາຮູ້ແຕ່ຈັ່ງໃດ? ຮູ້ແຕ່ວ່າຂ້າສັດ ແລະ ຊວນຄົນອື່ນຂ້າສັດ ເທົ່ານີ້ແມ່ນບໍ່ລະ? ຄິດວ່າແຄ່ນີ້ຈະໄປນະລົກແລ້ວເດ້ ໄປນະລົກ. ແລະ ໄອ້ສອງຂໍ້ຫຼັງເຮົາບໍ່ໃສ່ໃຈເດ້ ພໍໃຈໃນການຂ້າສັດ ກັບສັນລະເສີນໃນການຂ້າສັດ ບໍ່ໄດ້ເວົ້າເຖິງເດ້. ແຕ່ວ່າສອງຂໍ້ຫຼັງກໍຊົ່ວ ກັບເຮັດໃຫ້ຕົກນະລົກຄືກັນ. ສະນັ້ນຕ້ອງລະມັດລະວັງຍິ່ງຂຶ້ນເດ້ ແມ່ນບໍ່ລະ? ສົມມຸດເຮົາພໍໃຈໃນການຂ້າສັດຢູ່ນີ້ນະ ພໍໃຈ ເຫັນຄົນອື່ນຂ້ານີ້ນະ ກໍພໍໃຈນຳວ່າເທົ່າໄປ. ຕົບມືຜືຜາ ໂອ້ ດີ ດີ ດີ. ຄົນຊົ່ວໆຈັ່ງຊີ້ນະ ຕາຍຊະກໍດີ ດີແລ້ວ. ແລ້ວກໍສັນລະເສີນໃນການຂ້າບາດນີ້ ໂອ້ຍ ຄົນຊົ່ວໆຈັ່ງຊີ້ ມັນຕ້ອງເຮັດຈັ່ງໃດລະ? ມັນຕ້ອງເອົາຂຶ້ນຄຽງ ສັບໆໆໆ ມັນຈະສະໃຈໂລດ ໂຍນລົງໄປໃນໝໍ້ກະທະ ທອດມັນໂລດ. ນີ້ ຂ້າໃຫ້ມັນເບິດ ຄົນບໍ່ດີນີ້ ຈັບເອົາມາຂ້າໃຫ້ມັນເບິດ. ສັນລະເສີນເນາະ ຂ້າແລ້ວມັນກໍເຮັດໃຫ້ໂລກ ໂອ້ຍ ຢູ່ເຢັນເປັນສຸກແຫຼະ. ຄົນພວກນີ້ນັກລົກນັກແຜ່ນດິນ ນີ້ ເວົ້າແຕ່ຈັ່ງຊີ້ນະ ເວົ້າແຕ່ຈັ່ງຊີ້. ອັນນີ້ກໍເປັນເຫດໃຫ້ຕົວເອງລົງນະລົກເດ້ ນີ້ກໍໄດ້ ເວົ້າຊື່ໆເດ້ ນີ້ເດ້ ຍັງບໍ່ໄດ້ລົງມືຂ້າເດ້. ຖ້າຂ້າກໍວ່າອີກຢ່າງໜຶ່ງລະບໍ່ເນາະ. ເມື່ອກີ້ນີ້ຂ້າແລ້ວແມ່ນບໍ່? ຕົວເອງຂ້ານີ້ ໂຫດແທ້. ແລ້ວຊວນໃຫ້ຄົນອື່ນຂ້າ ໄປຂ້າໂລດ ໄປຂ້າມັນ. ແຕ່ວ່າຕົວເອງພໍໃຈໃນການຂ້ານັ້ນຕິບາດນີ້ ພໍໃຈໃນການຂ້າ ໄດ້ຂ້າຢູ່ບໍ່ລະ? ຮະ ໄດ້ຂ້ານຳເຂົາເຈົ້າຢູ່ບໍ່ລະ? ເຫັນເຂົາເຈົ້າຂ້ານີ້ນະ ຂ້າປູຂ້າປານີ້ ໂອ້ ມັນຄືໂຊກຄືໝານແທ້ວະ ໄດ້ມາເຕັມຂອງເລີຍວະ. ດຽວເຂົາຂ້າງົວຂ້າຄວາຍ ໂອ້ໂຫ ດີໃຈ ດີໃຈ ມາ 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 ເອົາໄປພຸ້ນໜຶ່ງ ເອົາພຸ້ນໜຶ່ງ. ເຫັນໃດ ບໍ່ໄດ້ເຮັດເດ້ ແຕ່ວ່າພໍໃຈສັນລະເສີນເດ້. ວ້າຍ ມັນຕ້ອງເຮັດຈັ່ງຊີ້ແໝ ມັນປະຢັດດີເດ້ນີ້ເດ້. ເຮົາໄປຊື້ຊີ້ນຢູ່ໃນຕະຫຼາດມັນແພງນະ ຈັ່ງຊີ້ແຫຼະ ເຮັດແບບນີ້ແຫຼະ ເຂົ້າທ່າດີເດ້ນີ້. ໂອ້ ບໍ່ມີປູມີປາກິນກໍລ້ຽງເອົາຕົວະ ລ້ຽງປານະ ຢູ່ສະນະ ເອົາມາປ່ອຍນີ້ ປ່ອຍຫຼາຍໆ. ວິທີລ້ຽງຈັ່ງໃດປະຢັດນະ? ລ້ຽງໄກ່ຢູ່ເທິງຫັ້ນເນາະ ໃຫ້ປາກິນຂີ້ໄກ່ຫັ້ນ ນີ້ ໄດ້ແລ້ວເຂົາກໍ ວິທີການຂອງເຂົາກໍ ເວລາບໍ່ມີກໍເອົາມາກິນ ເອົາມາຂາຍ ນີ້ວິທີນະ ບອກວິທີການໄປຕ່າງໆ ເດີ. ບາດນີ້ຂໍ້ທີສອງ ບາດນີ້ ຕູ້ວົງວິໄລຂໍ້ທີສອງວ່າຈັ່ງໃດ? ກຳມະບົດຂໍ້ທີສອງ ຫາ ອະກຸສົນລະກຳມະບົດຂໍ້ທີສອງ ຈັ່ງຊັ້ນ ຂ້າສັດ ດອກ ຂໍ້ທີສອງ ລັກຊັບ. ເອົາ ແຈກອີກບາດນີ້ ຕົວເອງເປັນຄົນລັກເນາະ ຂໍ້ທີໜຶ່ງລັກ ຂໍ້ທີສອງ ຊວນໝູ່ລັກ ສາມ ພໍໃຈໃນການລັກ ໃສ່ສັນລະເສີນໃນການລັກ. ໂອ້ໂຫ ໄປລັກເອງ ຊວນຄົນອື່ນໄປລັກນຳ ແລ້ວກະພໍໃຈໃນການລັກ. ເວີຍ ວິທີການລັກເນາະ ພໍໃຈໃນການ ຄືຍິນດີໃນການເຮັດຈັ່ງຊີ້ ມັນສະບາຍ ບໍ່ຕ້ອງໄປຫາ ມັນເມື່ອຍ ໄປລັກເອົາໂລດ ເນຍ. ແລ້ວກໍສັນເສີນ ໂອ້ຍ ຕ້ອງວິທີການລັກ ຕ້ອງເຮັດຈັ່ງຊັ້ນຊີ້ແມ້. ຖ້າຜູ້ໃດເປັນຄົນຂີ້ລັກ ໂອ້ໂຫ ຍອດ ໝໍນີ້ນະ ສຸດຍອດ ເກັ່ງຫຼາຍ. ຢ່າລືມເອົາມາສູ່ກັນກິນເດີ ລັກມາໄດ້ລະ ແບ່ງກັນ. ເນຍ ຫຼາຍຢ່າງ ແຈກໄປທີລະບາດນີ້ເນາະ. ເອົາ ແຈກໄປທີລະບາດ. ເອົາ ຂໍ້ຕໍ່ໄປ ຂໍ້ທີສາມ ຂໍ້ທີສາມວ່າຈັ່ງໃດ? ປະພຶດຜິດກາມເນາະ. ຕົວເອງກໍປະພຶດຜິດກາມ ໄປຫຼິ້ນລູກຫຼິ້ນຜົວຫຼິ້ນເມຍເຂົາ ແລ້ວກໍໄປຊວນໝູ່ໃຫ້ໄປຫຼິ້ນຫັ້ນນະ. ສາມ ພໍໃຈໃນການຫຼິ້ນແບບນັ້ນ ແລ້ວກໍສັນເສີນ. ລອງເບິ່ງດູນີ້ ເປັນຈັ່ງໃດບາດນີ້? ອ້າວ ສາມແລ້ວເນາະ. ຄືກັນເບິດເລີຍແມ່ຕູ້ ເປັນຈັ່ງຊີ້ ສີ່ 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 ສີ່. 10 ຄູນ 4 ເປັນຈັ່ງໃດ? 40. ເບິ່ງດູ ອະກຸສົນລະກຳມະບົດ 10 ປະການ ຄູນດ້ວຍສີ່ ເປັນ 40 ພຸ້ນນະ ລາຍລະອຽດມັນນະ. ເນຍ ຖ້າຜູ້ໃດໄດ້ເຮັດແບບນີ້ເນາະ ເພິ່ນບອກວ່າ ຈັບເທົ່າກັບໂຍນຕົວເອງລົງໄປນະລົກແລ້ວ. ນີ້ເປັນອັນນັ້ນເດ້ ເທົ່າກັບຈັບເຮົາລົງໂຍນນະລົກແລ້ວ. ອັນນີ້ເວົ້າຫຍໍ້ເນາະ ຖ້າເວົ້າຫຼາຍກໍຊິແຈກໄປຈັ່ງຊີ້ແຫຼະ. ເຂົ້າໃຈຢູ່ບໍ່ລະເນຍ? ເຂົ້າໃຈບໍ່ລະ? ທາງກາຍນີ້ສາມແມ່ນບໍ່? ກາຍະກຳສາມ ຄູນສາມ ຄູນສີ່ເປັນເທົ່າໃດ? 12. ທາງວາຈາສີ່ ຄູນສີ່ເປັນ ອ້າວ ສີ່ ສີ່ 16 ແມ່ນວ່າ. ມະໂນກຳສາມ ຄູນດ້ວຍສີ່ເປັນ 12 ລວມແລ້ວ 40. ເຂົ້າໃຈເນາະ ຈັ່ງຊີ້ເນາະ. ເອົາຍົກຕົວຢ່າງຈັກເລື່ອງໜຶ່ງ ແຕ່ລະຂໍ້. ຕົວເອງຕົວະ ແມ່ນບໍ່ລະ? ໜຶ່ງ ຕົວະໝູ່, ສອງ ຊວນໃຫ້ໝູ່ຕົວະ, ສາມ ພໍໃຈໃນການຕົວະ, ສີ່ ສັນລະເສີນໃນການຕົວະ. ຈັ່ງຊີ້ເດ້ ສີ່ ສີ່ ສີ່ເດີ. ດ່າກໍຄືກັນເດ້ ຕົວເອງເປັນຄົນມັກດ່າໝູ່ ແລ້ວກໍຊວນໃຫ້ໝູ່ໄປດ່ານຳ ແລ້ວກໍພໍໃຈໃນການດ່າ ສະໃຈ ໂອ້ຍ ກູໄດ້ດ່າມັນເວີຍ ຄັກໆໆ ເດ້ ແລ້ວກໍສັນເສີນໃນການດ່າ ຕ້ອງຈັ່ງຊີ້ ຕ້ອງດ່າແບບນີ້ ແບບນີ້ ມັນສຸດຍອດ ນີ້ ເຫັນບໍ່ລະ? ສີ່ ສີ່ 16 ເຂົ້າໄປເລີຍນີ້. ເອົາ ບັດນີ້ ເອົາຕົວມະໂນກຳເນາະ ມະໂນກຳວ່າຈັ່ງໃດລະ? ຂໍ້ທີໜຶ່ງ ໂລບຢາກໄດ້ຂອງຄົນອື່ນມາເປັນຂອງຕົວເອງ. ຕົວເອງຄິດຈັ່ງຊີ້ເດ້ ຄິດ ບໍ່ແມ່ນຄິດເທື່ອດຽວເດ້ແມ່ຕູ້ ໂຕນີ້ນະ ບໍ່ແມ່ນຄິດເທື່ອດຽວເດີ ຈະບອກໃຫ້ເດີ ຄິດຢູ່ເລື້ອຍໆນະ ຄິດຢາກໄດ້ຂອງຄົນນັ້ນມາເປັນຂອງຕົວເອງເດ້ ດຽວກູຊິເອົາຈັ່ງໃດໄດ້ເນາະ ວາງແຜນຄິດ ແຕ່ຍັງບໍ່ໄດ້ເຮັດດອກ ຄິດຢູ່ຊີ້ເດ້ ເບິ່ງເດີ ມັນເຜີມື້ໃດກູຊິເອົາມາ ກູຊິໄປເອົາຂອງມັນ. ລົດຈັກມັນຄືງາມແທ້ ດຽວໆໆ ໂອ້ ລົດຍຸ່ນດີໂຕນີ້ ດຽວຈັບຕາເບິ່ງກ່ອນ ເຜີມື້ໃດກູຊິໄປເອົາໃຫ້ໄດ້ເລີຍນະ. ຄິດເອົາຂອງຄົນອື່ນມາເປັນຂອງຕົວເອງ ແລ້ວກໍໄປຊວນຄົນອື່ນບາດນີ້ ຊວນຄົນອື່ນຄິດແບບນີ້. ແລະກໍພໍໃຈໃນການຄິດແບບນີ້ ແລະກະສັນລະເສີນໃນການຄິດແບບນີ້. ເອົາ ພະຍາບາດເນາະ ອາຄາດພະຍາບາດຄົນອື່ນ. ມຶງເດີ ມີໂອກາດກູຈະມ້ຽນເມົາມັນບັກອັນນີ້ ກູຈະຈັດການມັນຊະ ຈະຂ້າມັນຖິ້ມຊະ. ຄິດແບບນີ້ ແລ້ວໄປຊວນຄົນອື່ນຄິດແບບນີ້ ພໍໃຈໃນການຄິດແບບນີ້ ສັນເສີນການໃຫ້ຄິດແບບນີ້. ຂໍ້ທີສາມ ຕົວເອງເປັນມິດສາທິດຖິເນາະ ເຫັນຜິດນະ ກໍຊວນໃຫ້ຄົນອື່ນເຫັນຜິດນຳ. ມີຫຼາຍເດ້ເນາະນີ້ເນາະ ມີຫຼາຍເດ້. ຢ່າເຮັດຫຼາຍບຸນຫັ້ນນະ ມັນຊິຕາຍໄວ ເນ່ຍ ໄປຊັ້ນເດ້. ຫຼືບາງຄົນວ່າ ໂອ້ຍ ບໍ່ມີດອກບຸນນະ ບໍ່ມີດອກ ບໍ່ຕ້ອງໄປເຮັດ ບໍ່ໄດ້ຫຍັງ ເຮັດໄປກໍໄດ້. ຊວນໃຫ້ຄິດນະ ອັນນີ້ຊວນໃຫ້ຄິດເດ້ ບໍ່ແມ່ນວ່ານັ້ນເດ້. ແລ້ວກໍພໍໃຈໃນການຄິດແບບນັ້ນ ແລ້ວກໍສັນເສີນໃນການຄິດແບບນັ້ນ ໃນຄວາມເຫັນຜິດນັ້ນນະ ເນາະ. ຕົວເອງເຫັນຜິດ ຊວນໃຫ້ໝູ່ເຫັນຜິດນຳ ແລ້ວກະພໍໃຈໃນຄວາມເຫັນຜິດນັ້ນ ແລ້ວກະສັນເສີນໃນການເຫັນຜິດ ໃນການຄິດຜິດນັ້ນເນາະ ເຫັນຜິດຄິດຜິດນັ້ນເອງ. ຈັ່ງຊີ້ແລ້ວກໍຖືວ່າຄົບ 40 ຄົບ 40 ບໍ່ຕ້ອງຄົບ 40 ດອກ ຂໍ້ໃດຂໍ້ໜຶ່ງກໍພໍແຮງແລ້ວ ຂໍ້ໃດຂໍ້ໜຶ່ງກໍເຫຼືອເຟືອແລ້ວ ເຮັດໃຫ້ຕົກນະລົກໄດ້ເລີຍ. ເພິ່ນບອກວ່າແມ່ນບໍ່ທຳມະດາເດ້ ເທົ່າກັບຈັບຕົວເອງໂຍນລົງໄປນະລົກທັນທີເລີຍ ເອີ້ນວ່າຕົກນະລົກທັງເປັນນະ ເປັນແມ່ນບໍ່ລະ? ຍັງບໍ່ທັນໄດ້ຕົກນະລົກ ແຕ່ໄປແລ້ວເດ້ ແມ່ຕູ້ເດ້ ໄປນັ່ງຢູ່ໃນນະລົກແລ້ວເດ້ນີ້ເດ້ ຍັງບໍ່ທັນຕາຍເດ້ ໄປແລ້ວເດ້ນີ້ເດ້. ເພິ່ນເອີ້ນມະນຸດປະເພດນີ້ວ່າຈັ່ງໃດ? ເອີ້ນມະນຸດປະເພດນີ້ວ່າຈັ່ງໃດ? ແມ່ໃສ ມະນຸດປະເພດນີ້ເອີ້ນວ່າຈັ່ງໃດ? ຮະ? ຕົວເອງຍັງບໍ່ທັນຕາຍແລ້ວໄປໂຍນຕົວເອງລົງນະລົກນີ້ ເອີ້ນປະເພດໃດ? ຄົນປະເພດນີ້ ຮະ? ໂອ້ ປະເພດບໍ່ໄດ້ສຶກສາເນາະ ບາງເທື່ອກໍສຶກສາຢູ່ເດ້ລະ. ຂາດສະຕິເນາະ ເຫັນບໍ່? ສຶກສາແຕ່ຂາດສະຕິ. ຄົນປະເພດນີ້ເພິ່ນເອີ້ນວ່າຈັ່ງຊີ້ເດີ ມະນຸດສະນິລະຍະໂກ ມະນຸດນະລົກ. ເປັນຄົນຢູ່ແທ້ໆ ແຕ່ວ່າເປັນສັດນະລົກໄປແລ້ວ. ໂອ້ ເພາະວ່າຈັບຕົວເອງໂຍນລົງໄປນະລົກແລ້ວເດ້ ຈັບຕົວເອງໂຍນລົງນະລົກໄປແລ້ວ ຍັງບໍ່ທັນຕາຍແຕ່ລົງນະລົກແລ້ວ. ຖ້າຂາດໃຈໄປແລ້ວຊິເປັນຈັ່ງໃດລະນີ້? ຮະ? ຂະໜາດຍັງບໍ່ທັນຕາຍແລ້ວກໍໄປແລ້ວນີ້ນະ. ອັນໃດໄປລະ? ແມ່ຕູ້ ແມ່ຕູ້ນີ້ ອັນໃດໄປນະລົກອະ? ກາຍກໍໄປ ວາຈາກໍໄປ ໃຈກໍໄປ ຄົບສາມ ໄປແລ້ວ. ພໍຕາຍແລ້ວ ຂາດໃຈແລ້ວກໍປຶບ ໄປເລີຍ. ຢ່າໄປສັ່ງສົມເລື່ອງພວກນີ້ເນາະ ແມ່ນບໍ່ລະ? ເອົາລະ ດ້ານດີເນາະ ບັດນີ້ເນາະ ດ້ານດີກໍເພິ່ນກໍວ່າມີ 40 ເດ້. ເອົາຈັກເປັນຕົວຢ່າງເນາະ ເປັນຕົວຢ່າງ ກຸສົນກຳມະບົດ 10 ປະການເນາະ. ໜຶ່ງ ບໍ່ຂ້າສັດ, ສອງ ບໍ່ລັກຊັບ, ສາມ ບໍ່ປະພຶດຜິດກາມ. ນີ້ ເຫັນບໍ່? ເອີ້ນວ່າກາຍສຸຈະລິດສາມ ບໍ່ຂ້າສັດ ບໍ່ລັກຊັບ ບໍ່ປະພຶດຜິດກາມ. ວະຈີສຸຈະລິດສີ່ ບໍ່ຕົວະ ບໍ່ດ່າ ບໍ່ສໍ່ສຽດ ບໍ່ເວົ້າຫຼາຍ ສີ່. ມະໂນສາມ ບໍ່ຄິດໂລບຢາກໄດ້ຂອງຄົນອື່ນມາເປັນຂອງຕົວເອງ, ບໍ່ອາຄາດພະຍາບາດປອງຮ້າຍຄົນອື່ນ ແລະກໍບໍ່ເປັນມິດສາທິດຖິ. ນີ້ ຄົບ 10. ບັດນີ້ເອົາມາແຈກອີກສີ່ນະ ມາແຈກສີ່. ຂໍ້ທີໜຶ່ງຄື ຕູ້ຄຳພັນ ຂໍ້ທີໜຶ່ງວ່າຈັ່ງໃດ? ກຸສົນກຳມະບົດ 10 ຂໍ້ທີໜຶ່ງວ່າຈັ່ງໃດ? ບໍ່ຂ້າສັດແມ່ນບໍ່? ຕົວເອງບໍ່ຂ້າສັດ ຂໍ້ທີໜຶ່ງນະ. ຂໍ້ທີສອງ ບໍ່ຊວນຄົນອື່ນຂ້າສັດ. ສາມ ຮະ? ຍິນດີໃນການບໍ່ຂ້າສັດ ຍັງວ່າ ບໍ່ແມ່ນບໍ່ຍິນດີເດ້ ຍິນດີເດ້. ຍິນດີໃນການບໍ່ຂ້າສັດ. ສີ່ ສັນເສີນໃນການບໍ່ຂ້າສັດ. ແບບນີ້ ໂອ້ ລະອຽດເດ້ເນາະ ມື້ນີ້ເນາະ. ແຕ່ວ່າເວລາໜ້ອຍຕິລະ ແຈກແຈງບໍ່ໄດ້ເຕັມທີ່ອະ. ເອົາ ຂໍ້ຕໍ່ມາ ເປັນຕົວຢ່າງເນາະ ບໍ່ລັກຊັບ ຕົວເອງບໍ່ລັກຊັບ ບໍ່ຊວນໝູ່ລັກຊັບ ພໍໃຈໃນການບໍ່ລັກຊັບ ສັນເສີນການບໍ່ລັກຊັບ. ນີ້ ເອົາເປັນຕົວຢ່າງເນາະ ເປັນຕົ້ນເນາະ ລວມແລ້ວ 10 ຄູນ 4 ເປັນ 40 ດ້ານບໍ່ດີ 40 ດ້ານດີອີກ 40 ເປັນ 80. ປາດໂທ້ ລະອຽດເນາະ ລະອຽດສົມຄວນແມ່ນບໍ່ລະ? ຖ້າມີເວລານີ້ຊິເວົ້າເປັນຕົວຢ່າງໃຫ້ພ້ອມແມ້ເນາະ ຍົກຕົວຢ່າງ ໂອ້ຍ ໝົດຄືນ ຮັບປະກັນໂລດ ໝົດຄືນບໍ່ເບິດ ຕາຍພໍດີຜູ້ເຖົ້າເຮົາ. ຄົງຊິຈະຫຼາບແລ້ວເນາະ ເຈີລຸ້ນນີ້ເຂົາເນາະ ແມ່ນລະ. ເຄີຍເທດເດ້ ຕັ້ງແຕ່ຫົວຄ່ຳແຈ້ງໂຄໂລ ບໍ່ໄປໃສ ຂ້ອຍກໍບໍ່ລຸກເລີຍນະ ເທດຕະຫຼອດເລີຍ ຈະເທດແບບນີ້ແຫຼະ ໄປ ມີຕົວຢ່າງໄປເລື້ອຍໆເນາະ. ສະນັ້ນເນາະ ເພິ່ນບອກວ່າຄົນປະເພດນີ້ນີ້ນະ ຄົນເຮັດແບບນີ້ນະ ເຮັດດີຈັ່ງຊີ້ນະ ເໝືອນວ່າຈັບຕົວເອງໄປນັ່ງຢູ່ບົນສະຫວັນ. ອ້າວ ຍັງບໍ່ໄດ້ຕາຍ ແມ່ຕູ້ໄປສະຫວັນແລ້ວນີ້ນະ ໄປນັ່ງຄຸໂມຢູ່ເມືອງສະຫວັນພຸ້ນເດ້ ດຽວນີ້ນະ. ເຫັນບໍ່ລະ? ເອີ້ນວ່າຄົນດີ ຍິ່ງກວ່າຄົນດີ. ຕົວເອງເຮັດດີ ກໍນັບວ່າດີແລ້ວເນາະ ຍັງບໍ່ດີຄັກ ຊວນໃຫ້ຄົນອື່ນເຮັດດີ ພໍໃຈໃນການເຮັດດີ ແລະ ສັນເສີນໃນການເຮັດດີ. ອັນເນີ້ຍດີແທ້ໆເລີຍນີ້ນະ ດີຄັກຫຼາຍ. ຄົນດີຍິ່ງກວ່າຄົນດີ ທະວີຄູນ ຕີຄູນ ພຸ້ນນະ ຄູນດ້ວຍສາມ ດ້ວຍສອງ ດ້ວຍສາມ ແມ່ນບໍ່ລະ? ເຂົ້າໃຈບໍ່ ເວົ້າຈັ່ງຊີ້ນະ ເຂົ້າໃຈບໍ່? ຮະ? ເຂົ້າໃຈບໍ່ຕູ້ນີ້? ຕູ້ຄຳພັນເດ້? ຕູ້ຕາເດ້? ແມ່ນບໍ່ເນາະ? ແລ້ວຜູ້ໃດຢູ່ທາງນັ້ນ? ຕູ້ວົງວິໄລເຂົ້າໃຈບໍ່? ແມ່ຂາວນາງເຂົ້າໃຈຢູ່ບໍ່? ແລ້ວຜູ້ໃດວ່າມັກລີ້ຢູ່ນຳແຈມື້ນັ້ນ? ໂອ້ໂຫ ໂອ້ ຕູ້ວັນທອງບໍ່ເຫັນໂດນແລ້ວ ເພາະວ່າລາວບັງເສົາ. ຂ້ອຍກໍບັງ ພວກຂ້ອຍລາວກໍບັງ. ຕູ້ວັນທອງເປັນຈັ່ງໃດ ເຂົ້າໃຈບໍ່? ຕູ້ຂາວວັນທອງ ພໍເຂົ້າໃຈຢູ່ບໍ່? ຕ້ອງເວົ້າພາສາບ້ານເພິ່ນເດ້ ເພິ່ນຈັ່ງຊິເຂົ້າໃຈ. ພໍເຂົ້າໃຈຢູ່ບໍ່ລະ? ເວົ້າໃຫ້ຟັງຈັ່ງຊີ້ນະ. ເອົ້າ ເຂົ້າໃຈກໍດີແລ້ວ. ເຂົ້າໃຈແລ້ວເຮັດຈັ່ງໃດລະບັດນີ້? ເຮົານະຮູ້ແລ້ວບັດນີ້ ຮູ້ແລ້ວເຮັດຈັ່ງໃດ? ລົງມືປະຕິບັດເນາະ. ລົງມືປະຕິບັດໄດ້ບັດນີ້ເດີ. ຢ່າງກໍລະນີແມ່ຕູ້ມານັ່ງຈັ່ງຊີ້ ລົງມືປະຕິບັດແລ້ວເດ້ນີ້ນະ. ສ່ຳກັບອີ່ຫຍັງນີ້? ນຳຕົວເອງໄປວາງໄວ້ບົນສະຫວັນ. ໄປສະຫວັນແລ້ວເດ້ນີ້ນະ ດຽວນີ້ນະ. ໝູ່ເຈົ້າເປັນປະເພດຫຍັງລະ? ເພິ່ນວ່າມະນຸດເທໂວເດ້. ມະນຸດສະເທໂວ ແປວ່າມະນຸດເທວະດາ. ຍັງບໍ່ທັນຕາຍຊ້ຳ ເປັນເທວະດາແລ້ວດຽວນີ້ນະ. ເທວະດາເດີນດິນ ໝູ່ເຈົ້ານະ ເຂົ້າໃຈບໍ່? ເທວະດາ ເທວະດາເດີນດິນນະ. ຕາຍແລ້ວຈັ່ງເຫາະເນາະ. ຕອນນີ້ອົດສາເດີນເອົາເດີ. ສະນັ້ນມາຢ່າຂາດເດ້ແມ່ຕູ້ນະ. ໂອ້ຍ ຢາກໄປກໍໄປ ຄືປວດທ້ອງປວດຖ່າຍນີ້ ບໍ່ແມ່ນເດ້ ເຮັດບຸນນະ. ຢາກຈະໄປກໍຄ່ອຍໄປ. ເອີ້ນວ່າບໍ່ໃຫ້ຄວາມສຳຄັນນະ. ບໍ່ໃຫ້ຄວາມສຳຄັນກັບການເຮັດບຸນ. ຢາກຈະໄປກໍໄປ ບໍ່ຢາກໄປກໍບໍ່ໄປ. ແຕ່ວ່າເຮັດແນວບໍ່ດີນີ້ໃຫ້ຄວາມສຳຄັນໃນເຮົານີ້ເດີ. ສະນັ້ນນີ້ ຜູ້ໃດເຮັດບໍ່ດີປັບລົງໄປນີ້ ສ່ຳກັບຊວນຕົວເອງລົງນະລົກແລ້ວ. ບໍ່ມີຜູ້ໃດເດ້. ຢ່າໄປເຂົ້າໃຈວ່າ ໂອ້ຍ ນາຍນິຍະບານມາຈັບຂ້ານ້ອຍໄປລົງນະລົກ. ຢ່າໄປເຂົ້າໃຈເດ້. ໂຕເອງເດ້ເປັນຄົນໂຍນໂຕເອງລົງໄປເດ້. ສ່ຳໂຕເອງໂດດເຫວຕາຍ ໂດດລົງເຫວເນາະ ຈັ່ງຊີ້ເດ້. ສະນັ້ນ ໂອ້ ພໍມາເວົ້າເລື່ອງນີ້ຂຶ້ນໄປເນາະ ບໍ່ຕ້ອງໄປເຮັດ. ເອົາ ເວົ້າງ່າຍໆຊະໄປ. ເຮົາຄິດວ່າຈະຕ້ອງໄປເຮັດເນາະ ບາງເທື່ອເນາະ ຄິດຊື່ໆ ເອົາ ຄິດຊື່ໆ ພໍໃຈຊື່ໆນີ້ ກໍໄດ້ໄປສະຫວັນໄດ້. ເຊັ່ນວ່າ ເຮົານອນ ນຶກເຖິງກຸສົນຜົນທານເຮົາ ນຶກເຖິງພະພຸດທະເຈົ້າ ຕາຍໄປ ໄປໃສຫັ້ນນະ? ກໍໄປສະຫວັນເດ້ ແມ່ນບໍ່? ຍັງບໍ່ໄດ້ ນຶກຊື່ໆເດ້ ນຶກເຖິງພະພຸດທະເຈົ້າ ນຶກເຖິງພະທຳ ນຶກເຖິງພະສົງ ພຸດໂທ ພຸດໂທ ຕາຍໄປສະຫວັນ ເບິ່ງດູ ຢ່າໄປຄິດວ່າຈະຕ້ອງລົງມືເຮັດ ເອົາຈິງເອົາຈັງເດ້. ພໍໃຈໃນການເຮັດຊົ່ວ ເຫັນເຂົາເຈົ້າເຮັດ ຕີໄກ່ກໍ ເອົາໂລດ ເອົາຕີ ຕີ ຕີ ແນ່ ໂອ້ຍ ໂຕນີ້ມັນຊົ່ວ ຂ້າມັນນະ ມັນບໍ່ ຂ້າ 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 ບັກນີ້ນະ ເຫັນບໍ່ລະ? ໂຕໃດຕີສູ້ເຂົາບໍ່ໄດ້ ເອົາໄປຕົ້ມຊະ ໂອ້ຍ ເສຍເງິນບັກຫຼາຍໆ ໄກ່ຫ້ວຍແຕກທີ່ເອົາມາ ນີ້ ຊີ້ເດ້ ແນະນຳໃຫ້ເຂົາເອົາໄປຂ້າພຸ້ນນະ. ບໍ່ທັນໄດ້ຂ້າດອກ ແນະນຳ ຫຼືວ່າຈັ່ງຊີ້ ຫຼືວ່າພໍໃຈໃນການເຮັດຈັ່ງຊີ້ ກໍໄປແລ້ວ. ສະນັ້ນໄປດ້ວຍຈິດເດ້ແມ່ຕູ້ເດ້ ໄປສະຫວັນດ້ວຍອຳນາດຫຍັງ? ຈິດເນາະ. ໄປນະລົກອະ ກໍຈິດຄືກັນເດ້. ສະນັ້ນຈິດຊົ່ວຈິດດີ ຖ້າຈິດຊົ່ວກໍໄປຊົ່ວ ຈິດດີກໍໄປດີ. ແລ້ວສຳຄັນຢູ່ໝ່ອງໃດອີກ? ສຳຄັນຢູ່ໝ່ອງໃດ? ຈິດດວງສຸດທ້າຍ. ຈິດດວງສຸດທ້າຍສຳຄັນ. ກ່ອນຈະຂາດໃຈນຶກເຖິງເລື່ອງໃດ ໄປເນີ ໄປເລີຍ ໄປທັນທີ. ໃກ້ຊິຕາຍເນາະ ເຮັດບຸນມາຕະຫຼອດຈັ່ງຊີ້ນະ. ພວກນີ້ຂາດທຶນນີ້ແມ່ຕູ້. ເອີ້ນວ່າເຮືອຫຼົ້ມບາດຈອດ ຕາບອດເມື່ອແກ່ ບາດຊິແຈ້ງມາພໍ້ຜ້າຫົ່ມນວມ. ພວກນີ້ເດ້ ພົບໄມ້ງາມເມື່ອຍາມຂວານບິນ. ໂອ້ໂຫ ເປັນຈັ່ງໃດລະ? ປາກົດວ່າ ເຮັດບຸນມາຕະຫຼອດ ໃກ້ຈະຕາຍເນາະ ມີເລື່ອງມາເຂົ້າໃນຈິດໃນໃຈບໍ່ດີບໍ່ງາມ ໄປໃຈຮ້າຍ ໄປໂກດໄປກຽດ ໄປທັນທີເລີຍ ຕາຍຂາດໃຈລະໄປເລີຍ ບໍ່ດີເລີຍ. ພະພຸດທະເຈົ້າເພິ່ນຕັດວ່າຈັ່ງໃດລະ? ຈິດເຕ ສັງກິລິດເຖ ທຸກຄະຕິປາຕິກັງຂາ. ເມື່ອຈິດເສົ້າໝອງຕາຍໄປ ໄປທຸກຄະຕິ. ນີ້ ເຫັນບໍ່ລະ? ຈິດດວງສຸດທ້າຍນີ້ເຮັດຈັ່ງໃດ? ຮັກສາຈັ່ງໃດລະ? ຈິດດວງສຸດທ້າຍນີ້ ລະວັງເດ້ ລະວັງແທ້ໆເດ້ ເນາະ. ເອົາ ບັດນີ້ບາງຄົນເຮັດຊົ່ວມາ ສຸດທ້າຍມີພະ ຫຼືວ່າມີໝູ່ມາແນະນຳວ່າ ໃກ້ຈະຕາຍແລ້ວເນາະ ເຈົ້າບໍ່ມີທີ່ເພິ່ງເດີ ນຶກພຸດໂທ ພຸດໂທເດີ ນຶກເຖິງພຸດໂທ ພຸດໂທ ໄປສະຫວັນຈ້ອຍ. ເບິ່ງດູຫັ້ນນະ ເອີ້ນວ່າພິກລັອກມະໂຫລານຫັ້ນນະ ພິກລັອກນະ. ໂລກອັນນີ້ມັນມີພິກລັອກຢູ່ເດ້ ຈະບອກໃຫ້ເດ້. ເຮົາເບິ່ງກິລາກໍຮູ້ແລ້ວ ມັນພິກລັອກ. ເບິ່ງມວຍກໍໄດ້ເນາະ ຕີໝູ່ນຳໝູ່ມາຕະຫຼອດ ໃກ້ຊິຈົບເຂົານັອກຊ້ຳ ເບິ່ງດູ. ຫຼືວ່າກິລາແລ່ນນີ້ລະ ແລ່ນມາຕະຫຼອດ ແຊງກັນມາຕະຫຼອດ ສຸດທ້າຍໝູ່ແຊງປັດໜ້ອຍດຽວໜຶ່ງຊະນະ. ໂອ້ ອັນນີ້ກໍເໝືອນກັນ ຢ່າໃຫ້ບາບແຊງເດີ ໃຫ້ບຸນແຊງດີກວ່າ ແມ່ນບໍ່ລະ? ໃຫ້ບຸນແຊງບາບດີເດ້. ຖ້າບາບແຊງບຸນເມື່ອໃດຈົບ ໄປບໍ່ໄດ້. ເຮັດອີ່ຫຍັງມາກໍຢ່ານະ ເຮັດແນວບໍ່ດີບໍ່ງາມຫຍັງກໍເຊົາ ບໍ່ຕ້ອງໄປສົນໃຈ ເຮັດທັງປັດຈຸບັນໃຫ້ດີພໍແລ້ວ. ໂດຍສະເພາະເຮົາໃກ້ຈະຕາຍ ລະມັດລະວັງທີ່ສຸດເດ້. ເຈັບເປັນໄດ້ລຸກຂຶ້ນມາຕ້ອງມີສະຕິລະມັດລະວັງໂຕເນາະ. ໂອ້ ເບິ່ງນີ້ແຈ້ງແລ້ວເດ້ບັດນີ້ເນາະ ແຈ້ງແລ້ວເດ້ນີ້. ເອົາ ມື້ນີ້ກໍໄດ້ເວົ້າເລື່ອງກຳມະບົດເນາະ 40 ໃຫ້ຟັງລະອຽດ ບໍ່ທັນລະອຽດດອກ ກໍຫວັງວ່າເນາະ ຫຍໍ້ລົງມາຊະເນາະ ຫຍໍ້ລົງມາວ່າ ການກະທຳຂອງຄົນມີສອງເດີ ທຳດີ ແລະ ຊົ່ວເນາະ. ທຳດີໄດ້ຫຍັງ? ໄດ້ດີ. ທຳຊົ່ວໄດ້ ເທົ່ານັ້ນ ຈົບ ແມ່ນຕຸ ບໍ່ເວົ້າກັນຫຼາຍ. ເອົາ ມື້ນີ້ກະໄດ້ໂອ້ລົມທຳມະມາກະພໍສົມຄວນແກ່ເວລາແລ້ວເນາະ. ກະຂໍໃຫ້ແມ່ຕູ້ທັງຫຼາຍຟັງທຳແລ້ວ ໃຫ້ເກີດສະຕິ ເກີດສະມາທິ ເກີດປັນຍາ ເກີດສັດທາ ແລ້ວກໍເປັນປັດໄຈ ເພາະວ່າໃນພົບໃດພູມໃດກໍຢ່າ ໃຫ້ເປັນຄົນມີສະຕິ ມີປັນຍາ ສາມາດຮູ້ແຈ້ງແທງຕະຫຼອດພະສັດທຳຄຳສອນຂອງພະສຳມາສຳພຸດທະເຈົ້າ ແລະ ໃນທີ່ສຸດກໍຂໍໃຫ້ໄດ້ບັນລຸທຳເບິດສູ່ຜູ້ສູ່ຄົນດ້ວຍເທີ້ນ. ເອົາ ບັດນີ້ກະ